ກາບທັກທາຍສະຫວັດດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ພົບພໍ້ກັບບ່າວເປ້ ເຊໂນ ແຊນແນວເນາະ. ມື້ນີ້ກໍຊິຖ່າຍພາບບັນຍາກາດໃນຮ້ານສາວລອຍລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຫຼືວ່າຖ່າຍພາບບັນຍາກາດຂອງຮ້ານສາວລອຍທີ່ເຮັດງານຢູ່ຂ້າງໆຮ້ານບ່າວເປ້ນີ້ລະ. ໄປເລີຍ ໄປເລີຍ. ນີ້ຈະເປັນງານຂອງສາວລອຍເນາະ. ຍິ້ມໄດ້ໄໝ? ນີ້ຈະເປັນຮ້ານສາວລອຍຂາຍຂອງ ຈະມີໄກ່ ມີກົບ ມີອີ່ຫຍັງຫຼາຍຢ່າງ. ຮ້ານເພິ່ນຂາຍຢູ່ຕົງຂ້າມຂອງຮ້ານບ່າວເປ້ເລີຍເນາະ. ຮ້ານບ່າວເປ້ຈະຢູ່ຕົງນີ້ ຢູ່ຕົງນີ້. ນີ້ຮ້ານບ່າວເປ້ຢູ່ ຈະຂາຍໝູ ຂາຍທຸກຢ່າງເນາະ ຂອງໝູນັ້ນແຫຼະ. ເວົ້າງ່າຍໆກໍຄືຂາຍໝູ ກໍຄືທຸກຢ່າງທີ່ເປັນໝູນັ້ນແຫຼະ. ມີຫູໝູ ມີນ້ຳມັນ ມີຫຼາຍຢ່າງ ມີກາກ. ອັນນີ້ຈະເປັນບໍລິເວນຮ້ານທີ່ບ່າວເປ້ຢູ່. ຂ້າມມາຕົງນີ້ກໍຄືຮ້ານສາວລອຍເນາະ. ໄປໂລດ ໄປໂລດ. ຮ້ານສາວລອຍຢູ່ຕົງຂ້າມ. ມື້ນີ້ກໍມັນເປັນວັນຈັນເນາະ ຮູ້ສຶກວ່າຕະຫຼາດຢາກງຽບໆໜ້ອຍໜຶ່ງພີ່ນ້ອງ. ບໍ່ໄດ້ງຽບໜ້ອຍໜຶ່ງລະ ງຽບຫຼາຍເລີຍ. ນີ້ ຕອນນີ້ຈະເປັນຮ້ານສາວລອຍ ມີຫຍັງແດ່ມື້ນີ້ ເຮັດຫຍັງແດ່ມື້ນີ້ຫະ? ເບິ່ງວິທີສາວລອຍເຮັດໄກ່. ຊຳນານໄດ໋ເພິ່ນໄດ໋ ເພາະວ່າຮ້ານເພິ່ນຂາຍໄກ່ເນາະ ມີທຸກຢ່າງເລີຍ ທີ່ເປັນໄກ່ ຂອງຮ້ານສາວລອຍນີ້ຈະເປັນໄກ່ ມີກຸ້ງພ້ອມ ນີ້ ແລ້ວກະມີລູກຊີ້ນພ້ອມ ຂ້າງພຸ້ນ. ອັນນີ້ຖ່າຍພາບບັນຍາກາດຂອງຮ້ານບ່າວເປ້ ແລ້ວກະຮ້ານສາວລອຍໃຫ້ເບິ່ງ. ຫຼັງຈາກທີ່ຫາຍໜ້າຫາຍຕາຈາກການຖ່າຍຄລິບແບບນີ້ຄ່ອນຂ້າງຈະເຫິງແລ້ວເນາະ ບໍ່ຄ່ອຍໄດ້ຖ່າຍລົງ. ມື້ນີ້ກໍຖືໂອກາດໄດ້ຖ່າຍລົງເລີຍເນາະ ເພາະວ່າມື້ນີ້ກໍຮູ້ສຶກວ່າວ່າງໆໜ້ອຍໜຶ່ງ. ນີ້ໄກ່ ອັບເດດໜ້ອຍໜຶ່ງເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງ. ດຽວກັບມາຮ້ານກ່ອນ. ຕົວນີ້ຈະເປັນຮ້ານບ່າວເປ້ຕົວນີ້ ຢູ່ຮ້ານຕິດກັນ ຮ້ານຂ້າງກັນ. ຮ້ານບ່າວເປ້ກໍມີຫຼາຍຢ່າງຄືກັນ ມີໝູ ມີທຸກຢ່າງເລີຍເນາະ. ບໍລິເວນຢູ່ໃນຕະຫຼາດ ພາບບັນຍາກາດຢູ່ໃນຕະຫຼາດຈະປະມານນີ້ເລີຍ ຕອນກາງຄືນເລີຍເນາະ. ຈະແມ່ນຄືແທ້ໆ. ໂອເຄພີ່ນ້ອງເອີຍ ມື້ນີ້ກໍອັບເດດໃຫ້ເບິ່ງພາບບັນຍາກາດຢູ່ໃນຕະຫຼາດເລັກໆນ້ອຍໆເນາະ. ໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍບ່າວເປ້ກໍຊິໄດ້ຂໍກ່າວຄຳລາໄປພຽງເທົ່ານີ້ເນາະ. ໄປແລ້ວເດີພີ່ນ້ອງເດີ ບາຍບາຍ. ຈັ່ງໃດກໍຝາກໃຫ້ກຳລັງໃຈເຊັ່ນເກົ່າເຊັ່ນເຄີຍ ຄືເກົ່າຄືເດີມເນາະ. ລາກັນໄປກັບພາບບັນຍາກາດໜ້າຮ້ານ. ຈັ່ງໃດກໍຝາກໃຫ້ກຳລັງໃຈບ່າວເປ້ ເຊໂນ ແຊນແນວ ຄືເກົ່າຄືເດີມ. ເຂົ້າມາແລ້ວກໍຝາກຕິດຕາມໃຫ້ກຳລັງໃຈເນາະ. ໄວ້ເຈີກັນໃໝ່ EP ໜ້າ. EP ນີ້ກໍໄປແລ້ວເດີພີ່ນ້ອງ.